ສະບາຍດີ. ມື້ນີ້ເນາະ ແມ່ຄ້າຈະມາແນະນຳກ່ຽວກັບໂລກເພດສຳພັນທີ່ວ່າມາແຮງໃນຂະນະນີ້ເນາະ ກໍຄືໂລກໜອງໃນຫ້ອນໄກ່ ຊິຟິລິສ ໂລກເລີ່ມ. ຊຶ່ງບາງຄົນເນາະ ຈະສະແດງອາການອອກມາບໍ່ຄືກັນ, ບາງຄົນນີ້ຈະເປັນຕຸ່ມເປັນຜື່ນຕາມອະໄວຍະວະເພດ, ບາງຄົນຄັນລ້າໆ, ບາງຄົນມີນ້ຳໜອງຊຶມອອກມາຕອນເຊົ້າ ແລ້ວກະມີອາການແສບ, ຍ່ຽວແສບ, ອອກຮ້ອນ, ເປັນຜື່ນຄັນ. ຜູ້ຍິງກໍຄືກັນ, ຜູ້ຍິງກໍຈະຄັນ ແລ້ວກະມີຕຸ່ມມີຜື່ນ ເປັນຫູດເປັນຕຸ່ມຂຶ້ນມາ. ບາງຄົນເປັນລົງຂາວນຳ, ລົງຂາວມີກິ່ນເໝັນ. ເວລາທີ່ວ່າຢູ່ກັບຜົວຢູ່ກັບແຟນອາດຈະມີກິ່ນເນາະ, ຈະມີກິ່ນ ແລ້ວກະເຮັດໃຫ້ບໍ່ໝັ້ນໃຈຕົວເອງຈັ່ງຊີ້. ຜູ້ໃດທີ່ວ່າເປັນລົງຂາວ ຫຼືວ່າເປັນໂລກເຊື້ອລາແບບນີ້ຢູ່ແລ້ວ, ແລ້ວຍິ່ງໄປກິນພິດໃສ່, ຍິ່ງກິນເຫຼົ້າກິນເບຍ, ຍິ່ງກິນຂອງດອງ, ປາແດກ, ອາຫານທະເລໃສ່, ມັນກໍຈະຍິ່ງຕື່ມໂລກນີ້ເຂົ້າໄປ, ເຊື້ອລາມັນກໍຈະຍິ່ງເພີ່ມໃນຮ່າງກາຍເນາະ. ຖ້າວ່າຜູ້ໃດທີ່ວ່າເປັນອາການແບບນີ້ແລ້ວ ບໍ່ຮູ້ເນາະ, ບາງຄົນເຄີຍໄປກວດ ຫຼືວ່າເຄີຍໄປຮັກສາມາແລ້ວ ແຕ່ວ່າຍັງບໍ່ດີ. ບາງຄົນຊື້ຢາຕ້ານເຊື້ອມາກິນເນາະ, ແຕ່ວ່າອາການພຽງແຕ່ວ່າໄຄຂຶ້ນ ແຕ່ວ່າບໍ່ເຊົາເນາະ. ແມ່ຄ້າແນະນຳເລີຍເນາະ, ໂລກທີ່ເວົ້າມານີ້ ໂລກເພດສຳພັນ, ໜອງໃນຫ້ອນໄກ່ ຊິຟິລິສ ໂລກເລີ່ມ, ລົງຂາວ. ຖ້າວ່າບໍ່ຮູ້ອາການເປັນແນວໃດເນາະ, ປຶກສາແມ່ຄ້າໄດ້ເລີຍ ຫຼັງໄມ ຫຼືວ່າອິນບັອກກໍໄດ້, ເພາະວ່າແມ່ຄ້າຈະມີປະສົບການດ້ານນີ້ມາ 5 ປີແລ້ວເນາະ, ເພາະວ່າແມ່ຄ້າຂາຍ ແລ້ວກະຂາຍໂຕສະໝຸນໄພໂຕນີ້ ແລ້ວກະດູແລລູກຄ້າມາ, ຕິດຕາມອາການລູກຄ້າມາ 5 ປີແລ້ວເນາະ. ຖ້າວ່າຜູ້ໃດທີ່ວ່າເປັນຢູ່ແລ້ວບໍ່ຮູ້ວ່າຕົວເອງເປັນໂລກຫຍັງ ບໍ່ໝັ້ນໃຈຊີ້ ສາມາດສົ່ງມາຖາມເບີແມ່ຄ້າ ເບີວັອດແອັບໄດ້ ຫຼືວ່າທາງເຟສບຸກໂຕນີ້ເລີຍກໍໄດ້, ທາງຂໍ້ຄວາມເລີຍໄດ້ເນາະ. ແມ່ຄ້າ ເຮົາເປັນອາການແບບນີ້ແບບນີ້ ໂລກເປັນແນວໃດ ບໍ່ຕ້ອງອາຍເນາະ. ຖ້າວ່າເຈົ້າເປັນຢູ່ແລ້ວ ແຊັດເຂົ້າມາ ໂທເຂົ້າມາປຶກສາໄດ້ເລີຍ ເບີ 91440603 ເນາະ, ໄດ້ທາງວັອດແອັບ ແລ້ວກໍຂໍ້ຄວາມ. ເພາະວ່າແມ່ຄ້າຈະມີໂຕສະໝຸນໄພໂຕນີ້ເນາະ, ເປັນສະໝຸນໄພນຳເຂົ້າຈາກປະເທດໄທ, ມີ ອຢ ໄທ ອຢ ລາວ ລຽບຮ້ອຍ, ຮັບຮອງປອດໄພ 100% ເນາະ, ເພາະວ່າແມ່ຄ້າກໍກິນເອງ, ກັນໄວ້ດີກ່ອນແກ້ເນາະ. ສະຫຼາກທາງຫຼັງຕ້ອງເປັນພາສາລາວເທົ່ານັ້ນເນາະ. ມີ ອຢ ລາວລຽບຮ້ອຍ, ສະຫຼາກເປັນພາສາລາວເທົ່ານັ້ນ, ຢ້ຳວ່າເປັນພາສາລາວເທົ່ານັ້ນ. ຖ້າວ່າຜູ້ໃດເຄີຍກິນເປັນພາສາອື່ນ ອາດຈະເປັນແພັກເກັດເກົ່າ, ແຕ່ວ່າໂຕນີ້ເພິ່ນນຳເຂົ້າປະເທດລາວ, ມີ ອຢ ລາວລຽບຮ້ອຍ, ເປັນທາງຫຼັງເປັນພາສາລາວ, ແລ້ວກໍກິນກໍເຫັນຜົນເນາະ. ເລືອກຊື້ນີ້ເຈົ້າຊື້ນຳໃຜກໍໄດ້, ແຕ່ວ່າການດູແລແຕ່ລະຄົນຈະບໍ່ຄືກັນເນາະ. ຖ້າວ່າຢາກປຶກສາແມ່ຄ້າ, ຢາກຮັກສາກັບແມ່ຄ້າໂດຍກົງຈັ່ງຊີ້ ແຊັດມາໄດ້ເລີຍທາງຂໍ້ຄວາມ ຫຼືວ່າທາງເບີວັອດແອັບ 91440603. ບໍ່ຕ້ອງຢ້ານ, ຖ້າວ່າເຈົ້າເປັນຢູ່ແລ້ວ ເຈົ້າອາຍ, ຍິ່ງເຈົ້າເກັບໄວ້ ມັນກໍຈະຍິ່ງໄປຕິດສູ່ລູກສູ່ເມຍ ຫຼືວ່າເຮົາເຂົ້າຫ້ອງນ້ຳສາທາລະນະ ກໍຈະຍິ່ງແຜ່ເຊື້ອໃສ່ຄົນອື່ນອີກ. ຖ້າວ່າເປັນຢູ່ແລ້ວ ແນະນຳຮັກສາເນາະ. ສຳລັບມື້ນີ້ ຖ້າວ່າຜູ້ໃດຮັກສາກໍອິນບັອກຫາແມ່ຄ້າເລີຍ. ແມ່ຄ້າໄປກ່ອນເດີ, ບາຍບາຍ.